ພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວ ຈົ່ງໝັ້ນຍືນ. ຊາດລາວມີປະຫວັດແຫ່ງການກຳເນີດ, ຄົງຕົວ ແລະ ຂະຫຍາຍຕົວທີ່ຍືນຍາວນານຊາດໜຶ່ງໃນໂລກ. ຄົນລາວມີຈິດໃຈໂອບເອື້ອອາລີ, ຮັກເຊື້ອແພງຊາດ, ເຄົາລົບຮັກວັດທະນະທຳ, ຮີດຄອງປະເພນີອັນດີງາມ, ມີຄວາມສາມັກຄີປອງດອງເປັນອັນໜຶ່ງອັນດຽວ, ມີມູນເຊື້ອຕໍ່ສູ້ພິລາດອາດຫານຕໍ່ຕ້ານສັດຕູທີ່ເຂົ້າມາຮຸກຮານໃຫ້ໝົດໄປຈາກແຜນທີ່ໂລກ. ຈາກມູນເຊື້ອການຕໍ່ສູ້ອັນເດັດດ່ຽວໜຽວແໜ້ນຂອງບັນພະບຸລຸດລາວ ທີ່ເຮັດໃຫ້ພື້ນແຜ່ນດິນລາວໄດ້ຮັບການທ້ອນໂຮມເປັນເອກະພາບ, ປະຊາຊົນທຸກຊົນເຜົ່າໄດ້ພ້ອມກັນປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ມີການພັດທະນາ ແລະ ສະຫງົບສຸກເລື້ອຍໆມາຈົນເຖິງປັດຈຸບັນ. ທ້ອງຟ້າສົດໃສ ງາມວິໄລ ເມືອງລາວເບີກບານ ແສງສ່ອງປະສາດ ຜູ້ເມືອງອາບແສງສຸລີ ມີພັບນຳພາ ສ້າງສາອຸດົມຮັ່ງມີ ຊາດລາວໄດ້ມີວັນນີ້ ກຽດສັກສີມີໄຊສະຫງ່າ. ວັນນີ້ສຸກສັນ ເປັນວັນທີ່ດີຂອງເຮົາ. ເຈົ້າ ແລະນີ້ເປັນ